ສະບາຍດີທຸກຄົນ, ມື້ນີ້ມາພົບກັບບ່າວຄູສາຍຄຳ ຈະມາສອນວິຊາພາສາລາວ ຊັ້ນປະຖົມສຶກສາປີທີ 2. ສະນັ້ນ ກ່ອນຈະໄປເຂົ້າສູ່ບົດຮຽນໃໝ່ຂອງຊັ້ນ ປ.2 ຄູຈະຂໍທວນຄືນບົດຮຽນເກົ່າທີ່ພວກຫຼານໄດ້ຮຽນຜ່ານມາຢູ່ຊັ້ນ ປ.1. ນີ້ແມ່ນຫຍັງ? ແມ່ນສະຫຼະ ສະຫຼະ ແມ່ນແລ້ວ ອັນນີ້ແມ່ນສະຫຼະອາ. ນີ້ເດ ພວກຫຼານຮູ້ບໍ່ ແມ່ນສະຫຼະຫຍັງ? ອ້າວ ນ້ອງໃດທີ່ຕອບໄດ້? ແມ່ນແລ້ວ ອັນນີ້ແມ່ນສະຫຼະອາ. ອັນນີ້ແມ່ນສະຫຼະອາ ແລະ ສະຫຼະອາ. ໂອ້ ເກັ່ງຫຼາຍ ຕົບມືຊົມເຊີຍໃຫ້ໝູ່ແດ່. ສະນັ້ນ ເມື່ອສະຫຼະອາຈະປ່ຽນຮູບເປັນໄມ້ກັນ, ສະນັ້ນ ເມື່ອສະຫຼະອາປ່ຽນຮູບເປັນໄມ້ກັນແລ້ວ, ອັນນີ້ແມ່ນສັນຍະລັກຂອງຕົວສະກົດນັ້ນເອງ. ເກັ່ງຫຼາຍ. ຕໍ່ໄປນີ້ ຄູຈະພາພວກຫຼານໄປຮຽນບົດທີ 1 ຂອງຊັ້ນ ປ.2. ສະນັ້ນ ຄູຈະພາໄປຮຽນບົດທີ 1 ອາ ອາ ທີ່ມີຕົວສະກົດ. ໄປຂໍ້ທີ 1 ຟັງແລະເວົ້າ, ຊື່ຮູບພາບທີ່ອອກສຽງສະຫຼະອາທີ່ມີຕົວສະກົດ. ສັງເກດເບິ່ງກະດານ, ອັນນີ້ແມ່ນເຮັດຫຍັງເນາະ? ເບິ່ງຮູບພາບນີ້ ຕອບຄູດູ. ແມ່ນພັບ. ຖືກແລ້ວ. ໂອ້ ເກັ່ງຫຼາຍເນາະ. ຕົບມືຊົມເຊີຍໃຫ້ແດ່. ອັນນີ້ແມ່ນພັບ. ສັງເກດເບິ່ງຮູບພາບນີ້ແດ່ ແມ່ນຫຍັງ? ແມ່ນມັນຝຣັ່ງ. ອັນນີ້ແມ່ນມັນຝຣັ່ງ. ຖືກແລ້ວ. ຕົບມືຊົມເຊີຍໃຫ້ໝູ່ແດ່. ໂອ້ ເກັ່ງຫຼາຍ. ຢູ່ໃນຫ້ອງເຮົາມີແຕ່ນັກຮຽນທີ່ເກັ່ງໆ. ໂອ້ ຄູດີໃຈນຳເດ້ທີ່ເກັ່ງຫຼາຍ. ຮູບທີ່ຄູຍົກນີ້ແດ່ ແມ່ນຮູບຫຍັງເນາະ? ພວກນ້ອງຕອບໄດ້ບໍ່? ເກັ່ງຫຼາຍ. ອັນນີ້ແມ່ນຮູບພາບຫາງນົກ. ອັນນີ້ແມ່ນຫາງນົກ. ອັນນີ້ແມ່ນຫາງ, ອັນນີ້ແມ່ນໄຂ່ນົກເດີ. ອັນນີ້ເດ ຫາງນົກ. ເອົາ ເກັ່ງຫຼາຍເດ. ຕົບມືຊົມເຊີຍຕົວເອງແດ່. ສັງເກດເບິ່ງຮູບຕໍ່ໄປເລີຍ. ອັນນີ້ແມ່ນ ຫຼານ ມີນ້ອງໃດທີ່ຕອບໄດ້? ອັນນີ້ແມ່ນຜັກ. ຖືກແລ້ວ. ອັນນີ້ແມ່ນຜັກ. ໂອ້ ມີແຕ່ຜູ້ເກັ່ງໆ. ຄູດີໃຈນຳເດີ ມີແຕ່ຜູ້ເກັ່ງໆ. ເອົາ ພວກຫຼານຮູ້ບໍ່ວ່າຄຳວ່າຮັບ ປະກອບດ້ວຍອັກສອນໃດແດ່? ແມ່ນແລ້ວ. ຄຳວ່າຮັບ ປະກອບດ້ວຍ ຮ ໄມ້ກັນ ບ ແມ່ນແລ້ວ. ອັນນີ້ແມ່ນຮັບ. ເອົາ ສັງເກດເບິ່ງຮູບພາບຕໍ່ໄປ ມີຄຳວ່າມັນ ປະກອບດ້ວຍອັກສອນໃດແດ່? ແມ່ນແລ້ວ. ປະກອບດ້ວຍ ມ ໄມ້ກັນ ສະກົດ ນ. ເອົາ ຄຳວ່າຮັງ ປະກອບດ້ວຍອັກສອນໃດແດ່? ຮັງ ຮ ໄມ້ກັນ ສະກົດ ງ. ແມ່ນແລ້ວ ຮັງ. ຜັກ ປະກອບດ້ວຍອັກສອນໃດແດ່? ຜັກ ປະກອບດ້ວຍອັກສອນ ຫ ໄມ້ກັນ ສະກົດ ກ. ແມ່ນແລ້ວ. ບາດນີ້ນາຍຄູຈະພາພວກຫຼານມາອ່ານ. ສະນັ້ນ ຕິດຕາມສັງເກດເບິ່ງຢູ່ກະດານພີ້. ບໍ່ຕ້ອງວົນແຊວ ບໍ່ຕ້ອງໄປເບິ່ງຢູ່ທີ່ອື່ນເດີ ຕັ້ງໃຈຟັງ ຕັ້ງໃຈເບິ່ງຢູ່ກະດານ. ສະນັ້ນ ຄູຈະພາອ່ານ ຄູອ່ານແລ້ວ ຫຼັງຈາກນັ້ນ ຄູໃຫ້ອ່ານຕາມຫຼັງຄູ ຮັກ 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 ມັນຝຣັ່ງ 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 ຮັງນົກ ຮັງນົກ ຜັກ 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 ພ້ອມກັນໝົດຫ້ອງ ອ່ານຕາມຫຼັງຄູເດີ ຮັກ ຮັກ ມັນຝຣັ່ງ ມັນຝຣັ່ງ ຮັງນົກ ຮັງນົກ ຜັກ ຜັກ ໄດ້ບໍ່? ເກັ່ງຫຼາຍ. ຜ່ານໄປແລ້ວນັ້ນ ຄູກໍພາພວກຫຼານອ່ານເບິດແລ້ວ. ບັດນີ້ຄູຈະໃຫ້ອາສາສະໝັກຂຶ້ນມາອ່ານຢູ່ກະດານພີ້. ມີນ້ອງໃດແດ່ທີ່ອາສາສະໝັກຂຶ້ນມາອ່ານຢູ່ກະດານ? ເອົາ ຂຶ້ນມາ ໂຕທີສອງ. ມື້ນີ້ພວກຫຼານຈື່ໄດ້ບໍ່ ເຮົາຮຽນກ່ຽວກັບຫຍັງ? ແມ່ນແລ້ວ ມື້ນີ້ຄູສອນກ່ຽວກັບວິຊາພາສາລາວ ບົດທີ 1 ອາ ອາ ທີ່ມີຕົວສະກົດ. ຂໍ້ທີ 1 ຟັງແລະເວົ້າ ຊຶ່ງຕາມຮູບພາບທີ່ມີສະຫຼະອະທີ່ມີຕົວສະກົດ. ດີຫຼາຍ. ຄັນຊັ້ນ ມື້ນີ້ຄູຈະສອນພຽງສ່ຳນີ້ສາກ່ອນ.